ຮັລໂຫຼ ຕາເຈົ້າເຮົາ ສະບາຍດີໝົດທຸກຄົນເນາະ. ມື້ນີ້ກໍມາພົບກັບສ່ຽວອ້າຍເຄີທາງ ຈະມາຮຽນ HSK 3 ຕໍ່ ຫົກຄຳສັບ ແລ້ວກໍແຕ່ງປະໂຫຍກເນາະ. ເປັນແນວໃດກໍຕິດຕາມໄປນຳກັນເລີຍ. ໜຶ່ງ ຈົງ ຈົງ ແປວ່າປະເພດ ຫຼືວ່າຊະນິດເນາະ. ຕົວຢ່າງ 你喜歡吃哪種水果？ 你喜歡吃哪種水果？ ແປວ່າ ເຈົ້າມັກກິນໝາກໄມ້ຊະນິດໃດ ຫຼືວ່າເຈົ້າມັກກິນໝາກໄມ້ປະເພດໃດ? 你喜歡吃哪種水果？ ສອງ ໂຈໂມ ໂຈໂມ ແປວ່າທ້າຍອາທິດເນາະ. ຕົວຢ່າງ 这个周末你有時間嗎？ 这个周末你有時間嗎？ ແປວ່າ ເຈົ້າມີເວລາວ່າງໃນທ້າຍອາທິດນີ້ບໍ່? ຫຼືວ່າ ເຈົ້າມີເວລາວ່າງໃນອາທິດນີ້ບໍ່? 这个周末你有時間嗎？ ສາມ ຈົງເຍົາ ຈົງເຍົາ ແປວ່າສຳຄັນເນາະ. ຕົວຢ່າງ 他對你重要嗎？ 他對你重要嗎？ ແປວ່າ ລາວມີຄວາມສຳຄັນກັບເຈົ້າບໍ່? ຫຼືວ່າລາວເປັນຄົນສຳຄັນຕໍ່ເຈົ້າບໍ່? 他對你重要嗎？ ສີ່ ຈຸອີ ຈຸອີ ແປວ່າລະວັງເນາະ. ຕົວຢ່າງ 請開車注意安全。 請開車注意安全 ແປວ່າ ຂໍໃຫ້ຂັບລົດປອດໄພເດີ ຫຼືວ່າ ຂໍໃຫ້ຂັບລົດຢ່າງລະມັດລະວັງເດີ. 請開車注意安全。 ຫ້າ ຈຸເຍົາ ຈຸເຍົາ ຕົ້ນຕໍ. ຕົວຢ່າງ 这本書主要講了愛情。 这本書主要講了愛情 ແປວ່າ ປຶ້ມເຫຼັ້ມນີ້ສ່ວນໃຫຍ່ແມ່ນເວົ້າເລື່ອງຄວາມຮັກ ຫຼືວ່າ ປຶ້ມເຫຼັ້ມນີ້ສ່ວນຫຼາຍແມ່ນເວົ້າເລື່ອງຄວາມຮັກເນາະ. 这本書主要講了愛情。 ຫົກ 自己 自己 ແປວ່າຕົວເອງ. ຕົວຢ່າງ 你知道自己就好了。 你知道自己就好了 ແປວ່າ ເຈົ້າຮູ້ດ້ວຍຕົວເອງກໍດີແລ້ວ ຫຼືວ່າ ເຈົ້າຮູ້ດ້ວຍຕົນເອງກໍດີແລ້ວ. 你知道自己就好了。 ມື້ນີ້ເຮົາກໍຮຽນໝົດພຽງເທົ່ານີ້. ເຈີກັນໃນຄລິບໜ້າ. ສຳລັບມື້ນີ້ 再見。